ທຸກຄົນ ລາວ ຈັກລາວຊື່ຫຍັງ ເຮົາກໍບໍ່ຈັກ ບ້ານປາກຊ່ອງ. ເຮົາວ່າຢາກເຮັດໂຕອັນນີ້ກ່ອນ ຂອບອັນປະຕູນີ້ ນີ້ ທາງນອກນັ້ນເດ້ ວົງກົມນີ້ ເອີ ວົງກົບນີ້ ເພາະວ່າເພິ່ນວ່າໃຫ້ແກ້ອັນນີ້ ເອີ ແມ່ນແລ້ວ ແລ້ວບາດນີ້ແຫຼະ ເຮົາກໍເລີຍວ່າຢາກ ວ່າກະເທີນ ແລ້ວກະ ໄປເຮັດຊະກ່ອນແມ່ນບໍ່? ເອີ ແລ້ວກໍເລີຍຢາກເຮັດໂຕນີ້ ເອີ ແລ້ວຢາກແກ້ບາດນີ້ ສີນັ້ນສີອັນນັ້ນຢູ່ ແຕ່ກີ້ນະກໍບໍ່ໄດ້ວ່າຊິເຮັດດອກ ບາດນີ້ເພິ່ນເພາະວ່າໃຫ້ແກ້ໄວໆເດີ ພາຍໃນ 1 ເດືອນ ແນະ ທາງນີ້ກໍເລີຍວ່າ ກໍເລີຍຊິໄດ້ເຮັດ ຫັກຕົ້ນ ຄັນຊັ້ນ ຄັນແກ້ເຮົາກໍຕິດໃໝ່ ເຮົາກໍຊື້ຜ້າເຕັບມາຕິດ ຊື້ຜ້າຕົງຜ້າເຕັບອີກ ພັດຍາກ ເອີ ໄດ້ ຄັນເຮັດກະ ເອີ ໄດ້ເຮັດກະ ເລີຍໃຫ້ວ່າຢາກເຮັດໂຕນີ້ກ່ອນ ແລ້ວຄັນມີເງິນກໍຈັ່ງຢາກເຊົ່າບາດນີ້ນະ ແນວມັນກໍຊ່າງພວກອັນນັ້ນເຂົາກໍບໍ່ສາບເນາະ ທີ່ວ່າປ້າຍຊ່າງບົວເຮັດວ່າຊັ້ນແຫຼະເນາະ ເອີ ຊ່າງບົວມັນກໍແພງກວ່າຊ່າງອັນສາບໄດ໋ ເພາະມັນ ອັນນີ້ກໍຄືບໍ່ສາບແລ້ວເນາະ ໂຕນີ້ວ່າຊິຕິດມາເລີຍນີ້ນີ້ ເອີ ຊິຕິດໄປເລີຍບໍ່? ເອີ ຊິຕິດມານີ້ ສະເພາະ ແລ້ວກໍເລີຍຈົ່ງ ປະຕູຫ້ອງນອນນີ້ແຈ້ງການລົງບໍ່ ເປັນເສົານີ້ເນາະ ບໍ່ລົງດອກເຮີ້ຍ ຫ້ອງນີ້ນ້ອງສາວ ຫ້ອງນີ້ເອື້ອຍ ແລ້ວກໍກະເທີນ ແລ້ວກໍເຂົາຄືບໍ່ອອກຂ້າງນອກ ມັນວິດແລ້ວເນາະນີ້ ອັນໃດ ມັນເຫຼືອເນາະນີ້ ອອກຂ້າງນອກພຸ້ນ ຫຼືວ່າມັນທ່ຽງຊ່ຳນີ້ບໍ່ຈັກເນາະ ເຂົາວ່າມັນທ່ຽງຊ່ຳນີ້ ແຕ່ວ່າທາງນອກກໍພໍດີ ມັນເຮັດບົວປົກໄວ້ນີ້ເດ້ ເອີ ຂ້າງໃນມັນເປັນເພັນນີ້ ເໝືອນທາງໃນມັນເປັນເພັນ ກໍຈັກໜ່ອຍຊ່າງຊຸມນຳມາກໍໃຫ້ເຂົາໂປະໃຫ້ເດ້ນີ້ ບໍ່ຢາກງາມ ເຈົ້າກໍຕິດບົວໄມ້ໃສ່ ໂອ້ຍ ຍັງບໍ່ທັນຜ່າ ອ້າຍທຸຍເອີຍ ໃສ່ບົວໄມ້ ຫ້າງເຈົ້າມີຢູ່ຕິ? ມີ ເອີ ມັນໃສ່ບົວໄມ້ນີ້ງາມ ໂອ້ຍ ຢ່າວ່າບົວບົງບົວໄມ້ງາມເຖາະ ບົວອັນນີ້ແຫຼະ ບົວໄມ້ນະ ມັນດຸ້ງມັນເດ້ງ ຂ້າງໃນນີ້ ມັນຊິມີມາມອບຢູ່ນີ້ ເຂົາເຈົ້າເປີດນີ້ ໂອ້ຍ ຢ່າພາວ່າ ຢ່າພາວ່າ ອ້າຍທຸຍ ແຄ່ນີ້ກໍຢາກລ່ອຍລະຄົນນະ ສະຫຼຸບກໍຊິໄດ້ແຕ່ງບົວ ພີ່ນ້ອງເອີຍ ມີ 10 ປ່ອງ ຮະ? ເອີ ໂຕນີ້ນະຢູ່ໃນ 80 ໂຕນັ້ນນະ ຄືຈັ່ງວ່າ 90 ຄືວ່າຮອດບໍ່ວະ? ນີ້ແຫຼະ ໂຕນີ້ໃຫຍ່ກວ່າໃດ ແລະຕົກລົງມາເຮັດມື້ໃດ? ຖາມລູກນ້ອງກ່ອນ ຖາມລູກນ້ອງກ່ອນ ລູກນ້ອງວ່າຈະເຮັດຜູ້ດຽວ ເອີ ມັນບໍ່ໄດ້ຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແຕ່ວ່າລັອກໂຕນີ້ນັ້ນ ວົງກົບໄມ້ມັນກໍຊິລື່ນກັນຢູ່ ກົບໄມ້ ໂຕນີ້ນະ ມາຢູ່ນີ້ ມາຢູ່ຕົງນີ້ ເອີ ນັ້ນແຫຼະ ປົກກະຕິເຮົາເຮັດຜູ້ດຽວ ແຕ່ໂຕນີ້ມັນລົມແມ່ນບໍ່? ພັດລົມຫົວພື້ນ ເອີ ກະໂລໄດ້ກະ ເພາະວ່າມັນຊິມີບວກ ບວກຂ້າງປະມານ 10 ເຊັນຫັ້ນນະ ໂຕເຂົາຊິຕິດຫັ້ນບໍ່? ເອີ ເອົາໂຕນີ້ອອກຂຶ້ນເທິງພຸ້ນ ສຸດຮອດເຊີລາເນາະ ຮອດເຊີລາເນາະ ແຕ່ໂຕຍິງຍາວໄດ້ມີບໍ່? ຍິງຍາວອີກ ມີຢູ່ ບົວເທິງລາວໃຫ້ລາວແຕ່ງເລີຍບໍ່? ຫຼືວ່າຊິໃສ່ໄມ້ບໍ່? ບໍ່ໃສ່ເພດານຫຍັງອັນນີ້ເນາະ ມັນກໍໃສ່ເຮັດບໍ່ທັນໄດ້ ບໍ່ທັນມີເພດານເນາະ ແມ່ນ ບໍ່ ອັນນັ້ນກໍໄດ້ ໂຕນີ້ ເພາະວ່າມັນ ເຮືອນເຮົານີ້ມັນຊິບໍ່ມີບົວເທິງ ເອີ ແມ່ນ ແລ້ວໂຕເທິງຊິເອົາຮອດໃສ? ເອົາ ບໍ່ຮອດອັນຄັກປານໃດກໍໄດ້ ເພາະຈັ່ງວ່າມັນກໍຊິເປັນຝາເນາະເດ້ ຝານີ້ເຈົ້າວ່າມັນຊິໃຊ້ເຫຼັກຕົວນີ້ບໍ່? ເອີ ເອີ ເຈົ້າກະເອົາລົດລົງຈັກໜ້ອຍ ເອົາເຫຼືອໄວ້ເປັນຫຍັງ? ມັນຈຶ່ງງາມ ເຮົາວ່າເດ້ ສົມມຸດຖ້າເຮົາເຮັດບໍ່ເຖິງ ບັດຊ່າງຕີຜ້າມັນລົງມາບໍ່ເຖິງເດ້ຊັ້ນນະ ເອົາເຫຼືອໄວ້ບໍ່? ເອົາເຫຼືອໄວ້ແຫຼະ ເຂົາຕັດຖິ້ມ ຫຼືເຂົາອົບ ເຂົາຕັດຖິ້ມເອົາໂລດ ມັນຊິງ່າຍກວ່າ ຊິງາມ ເຮົາເລີຍວ່າ ມັນຄືໂຕນີ້ແຫຼະ ສົມມຸດນີ້ເຮົາເອົາລົງມາ ເຂົາມາເຂີນໂພດ ເຂົາໃສ່ບໍ່ເຖິງເດ້ ບໍ່ເຖິງບັດນີ້ ເຮົາເອົາລົງມາຊິເລິກໆ ແລ້ວເຂົາຈະຕັດອອກ ຊິງາມ ເຮົາເລີຍວ່າ ມັນເຫຼືອໄວ້ອັນນີ້ ແລ້ວແຕ່ເຈົ້າ ເຈົ້າວ່າສ່ຳໃດງາມແລ້ວ ກໍ ເອີ ຄັນຊັ້ນກໍເຮົາຊິຄິດໄລ່ເບິ່ງວ່າ ຖ້າມັນກະເທີນແມັດ ມັນກາຍແມັດຫຍັງໄປແລ້ວກໍ ກາຍຫຼາຍເຮົາກໍບໍ່ໃຫ້ມັນກາຍຫຼາຍເດ້ເນາະ ເພາະວ່າຕົວນີ້ມັນຊິເປັນ ຖ້າວ່າ ແຕ່ງຫີນກາບ ບໍ່ແມ່ນກະເບື້ອງກະຫີນກາບ ແຕ່ວ່າຕົວນັ້ນນະບໍ່ທັນໄດ້ວັດ ບໍ່ທັນໄດ້ທ່ອງ ບໍ່ທັນໄດ້ທ່ອງວ່າຊິໄດ້ ແຕ່ວ່າຊິໃຫ້ແລ່ນຫົວອັນນີ້ໄວ້ຊື່ກ່ອນ. ເອີ ຊິຄ້າຍໆຄືໃນເຮືອນບັກຄີລີນັ້ນເນາະ ຍິງຂຶ້ນໄປ ຍິງຂຶ້ນໄປ. ຕົວນີ້ມັນຊິຕິດກະໂຫຼ ຫຼືວ່າຫີນຫຍັງຢູ່ນີ້ເນາະ. ຄັນມັນມີເງິນກໍ ຕໍ່ໄປ ເອົາໃຫ້ເທົ່ານັ້ນເນາະ. ກັບແຕ່ງເສົາໄດ້ບັດນີ້ ແຕ່ງເສົານີ້ ເສົາກໍຊິແຕ່ງພ້ອມລະສີ່ເສົາ. ຊິແຕ່ງແບບໃດ? ຊິແຕ່ງແບບໃດ? ດຽວເອົາແບບໃຫ້ເບິ່ງ. ເພາະວ່າເຮົາຢາກໃສ່ກັນຕົກກ່ອນ. ສາກນີ້ການແຕ່ງ ເພາະວ່າມັນຕ້ອງໜາ 30 ກວ່າເປັນຫຍັງ ເພາະວ່າອັນນີ້ມັນ 18 ມັນ 30 ຊິຈະວ່າໄປເລີຍ. ເພາະວ່າອັນໂຕນີ້ນະ ແບບມັນນະ ຊິໄດ້ເອົາເຫຼັກຍື່ນຂຶ້ນ. ເຮົາຢາກເອົາເຫຼັກຍື່ນຂຶ້ນອັນນີ້. ເຫຼັກຍິ່ງຍາວຮອດເຂື່ອນເທິງເລີຍ. ມັນຊິເປັນເຫຼັກຍາວ ເຂົ້າໃຈຢູ່ ອັນນີ້. ເພາະວ່າມັນຕ້ອງແຕ່ງເສົາກ່ອນເນາະ ມັນຈັ່ງໃສ່ເຫຼັກ. ແຕ່ງເສົາກ່ອນຈັ່ງໃສ່ເຫຼັກ. ໃສ່ເຫຼັກກ່ອນ ມັນສາມ ມັນກໍສາມຍາກ. ເປັນເຫຼັກຂຶ້ນ 5 ເຊັນ. ເອີ ແຕ່ເບິ່ງແບບມັນກ່ອນ. ອັນຫຼັກໆກໍຄືເຮັດໂຕນີ້ກ່ອນນີ້. ອັນຫຼັກໆກໍໄປຢືມເງິນອ້າຍໃສ່ກ່ອນ. ໂຕນີ້ກໍບໍ່ໄດ້ ບໍ່ໝົດຫຼາຍດອກ. ເອີ ມັນກະເທີນນະ ກະ ໂອ້ຍ ເອົາມາທີລະໜ້ອຍກໍໄດ້ ເພາະວ່າມັນຢູ່ໃກ້ຢູ່ຫັ້ນນີ້. ມາຈັກສີ່ຫ້າສອບ ສຳຫຼວດ ກັບລວດບໍ? ລວດນັ້ນເຮົາມີຢູ່ໃນມ້ວນໜຶ່ງ. ບໍ່ພໍ ໂລໜຶ່ງບໍ? ຄັນໂຂງໜຶ່ງນັ້ນພໍແລ້ວ ເພາະມັນກໍບໍ່ໄດ້ຍາວນີ້. ບໍ່ແມ່ນໂລ ມັນເປັນໂຂງຊື່ໆ. ເປັນໂຂງນ້ອຍນະ. ໂຂງ 50 ບໍ? ເອີ. ຄັນ 50 ບາດມັນກໍໂລໜຶ່ງບໍ່ໄດ້. ຄັນ 50 ບາດໂລໜຶ່ງ. ເອີ ໂລໜຶ່ງແຫຼະ. ເອີ ພໍບໍ່? ເອີ ພໍຢູ່ໃນສີດຳເນາະ. ເອີ ແຕ່ວ່າປູນກາວເຮົາກໍມີແລ້ວ ປູນກາວ. ປູນກາວກໍສອງສອບ. ປູນກາວເຮົາມີສອງສອບ. ໃສ່ຫຼາຍມັນກໍນ້ຳແຫ້ງເດ້ ຜູ້ເຮັດມັນກໍແຫ້ງຍາກ. ເອີ ເພາະວ່າຫຍັງ ຄັນປູນໃໝ່ນີ້ ໂອ້ ບໍ່ຢ້ານນະ ນີ້ ຂີດຄອງໄວ້ນີ້ອີກແຮງນີ້ ຍັງບໍ່ຢ້ານວ່າມັນຊິຫຼຸດຊິຫຍັງນະ ຄັນຂີດຄອງ. ແຕ່ບໍ່ຂີດກໍຖ້າເປັນ ຄັນບໍ່ເປັນປູນເກົ່າຫຼາຍປີ ຫຼາຍປີແລ້ວ. ແລ້ວຈັ່ງວ່າ ຄັນຫຼາຍປີນະ ມັນຕອກຕະປູກໍຍາກ ມັນກໍຈະຫຼຸດ. ຄັນມັນຕອກຕະປູຍາກກໍມີແຕ່ສີ ຊິເຮັດໃຫ້ມັນກຶ້ມໜ້ອຍ ໃສ່ເຫຼັກ ເຫຼັກເສັ້ນບັກໃຫຍ່ ແລ້ວກໍເຫຼັກຄ້ານພຸ້ນແຫຼະ ພັງ ພັງ ພັງ. ດຽວຖາມລູກນ້ອງໄປເປີດມັນຈັກມື້ນີ້ລະ. ຫາກໍຊິເອົາກະພຸຍມາປະໄວ້ໃນນີ້ ເອົານ້ຳໃສ່ນີ້ ປະໄວ້ນີ້ແລ້ວເຮົາຈັ່ງຕັກງ່າຍນີ້. ນີ້ໆ ໄວ້ໃກ້ໆ. ຂຶ້ນໄປເທິງໂລດກໍໄດ້. ເອີຍ ແຮງກະໄດ້ ແຮງກະໄດ້. ເພາະວ່ານ້ຳ ສາຍນ້ຳເຮົາກໍສູງຢູ່. ມັນຈະເອົາແບບໃຫ້ອ້າຍເພິ່ນເບິ່ງກ່ອນ. ເອົາໄລ່ຄ່າວໆໃຫ້ຟັງເບິ່ງດູ ສົມມຸດວ່າຄັນເຮົາຊື້ກະເບື້ອງ ບວກລົບຄູນຫານ ກະເບື້ອງ ກະເບື້ອງນີ້ ກະຖືວ່າ 10 ຄູນ 8 ກະເທົ່າໃດ? ກະ 10 ບໍ? ອັນເຮົາຢາກໄດ້ໜາ 60. ເອີ ມັນກະໄລ່ບໍ່ໄດ້ ບໍ່ເປັນ ຄັນວ່າບໍ່ເຄີຍເດ້ ປູກ ບໍ່ເຄີຍປູກ. ເອົ້າ ບໍ່ເຄີຍປູກ. ເອີ ບໍ່ປູກ ວ່າແລ້ວບໍ່ປູກ. ມັນເປັນຫຍັງ? ມັນປູຍາກ ແລ້ວກະບໍ່ເຄີຍປູ ແລ້ວກະບໍ່ປູ ຢ້ານມັນບໍ່ຜ່ານເດ້. ກະຊິປູໄດ້ ສ່ຳສ້າງນຳບ້ານໄດ້ ສ່ຳສ້າງນຳບ້ານ ແຕ່ບໍ່ປູໂລດນະ ເວົ້າແລ້ວນະ. ສົມມຸດວ່າເຮົາຢາກໄດ້ ເຈົ້າກໍບໍ່ປູ ບໍ່ແນວໃດກໍໄດ້. ຢ້ານມັນບໍ່ງາມເດ້. ຄັນວ່າໝູ່ຊິເອົາອີ່ຫຼີກໍປູຢູ່ດອກ. ມັນບໍ່ມີຕົວດູດບໍ່ ຫຼືແນວໃດ? ບໍ່ມີເຄື່ອງມືຫຍັງ ກໍບໍ່ມີຫຼາຍຢ່າງເນາະ ແຫຼະ. ເອີ ຕ້ອງມີຕົວດູດຫຼາຍ ມັນຕ້ອງມີຫຼາຍແນວເລີຍນະ. ຄັນສ້າງຂ້າວສ້າງໜູນນີ້ ເອີ ໄດ້ຢູ່ດອກພວກນີ້ນະ. ເຂົາມີຕົວດູດ. ໝວດເຈົ້າກໍອອກຕິເຮີ້ຍ ເຈົ້າກໍຄືວ່າອອກງານບ່ອຍຢູ່. ເຮົາບໍ່ຄ່ອຍໄດ້ຮັບງານນະ ຕົວ 60 ເຮົາບໍ່ເອົາໂລດ. ເອີ ໜຶ່ງມາແລ້ວບໍ່ພໍໃຈກັບສີມືຕົວເອງເລີຍ ກໍບໍ່ເຮັດແລ້ວນະ ເວົ້າແລ້ວ ເພາະວ່າຫຍັງ ແຕ່ມັນຄຶ້ມນັ້ນ ເອີ ຢ້ານເຂົາບໍ່ພໍໃຈ ເວົ້າແລ້ວ. ເອີ ຄັນນອກໄປເຂດອື່ນນະເຮັດຢູ່. ມັນເປັນແນວໃດ ຄືມັນໃຫຍ່ແລ້ວມັນເຮັດຍາກບໍ່ ຫຼືວ່າ ສົມມຸດເຮົາກົງປຶບ ມັນບໍ່ພໍດີ ເຮົາຊິງັດຂຶ້ນອີກເດ້ບາດ. ເອີ ໜຶ່ງມານີ້ຄວາມລະອຽດນີ້ບໍ່ໄດ້ ມັນຊິ ເອີ ໜຶ່ງມັນຊິຄ່ອງຕີນໂລດ 60 ນັ້ນ ເພາະວ່າມັນເປັນເພັນເດ້. ບໍ່ ເຮົາຊິສ້າງອັນນັ້ນມາ ໄອ້ ເຈົ້າເຫັນບໍ່? ອັນມັນເປັນລູກຢາງ ສົມມຸດວ່າເຈົ້າຊິປູແລ້ວ ເຈົ້າຊິໃສ່ຕາມຂ້າງມັນແລ້ວແຫຼະ ເຈົ້າເອົາກະເບື້ອງລົງຕຶບ ແລ້ວເຈົ້າຕີຫຍັງແລ້ວແຫຼະ ມັນຊິມີໂຕລັອກໄວ້. ແຕ່ວ່າຊ່າງແຖວບ້ານເຂົາບໍ່ໃຊ້ ເພາະວ່າຫຍັງ? ມັນບໍ່ໄດ້ມີແຕ່ປູນກາວ ມັນຕ້ອງມີແຕ່ປູນກາວແລ້ວຈັ່ງປູໄດ້ຕົວນັ້ນນະ. ຖ້າເຮົາລັອກ ເຮົາເຄາະ ມັນຊິງັດຂຶ້ນ ມັນຊິໂຄ້ງແລ້ວນີ້. ຖ້າປູນກາວມັນຊິບໍ່ຫຼຸດ. ແຕ່ວ່າຊ່າງແຖວບ້ານເຮົາເຂົາບໍ່ຄ່ອຍໃຊ້ເດ້. ໜຶ່ງມາກະລັອກມັນຊິຫ່າງບາດນີ້ເນາະ. ຕົວລັອກມັນ ມັນຫ່າງເຕີບໃດ໋ ຕົວລັອກມັນ. ແມ່ນບໍ່? ມັນຫ່າງ ເຂົາຫົວໜ້າບໍ່ໃຊ້ ວ່າເຂົາບໍ່ໃຊ້. ຊ່າງທາງໄທເຂົາໃສ່ ເຮົາເຮັດທາງໄທດອກຄືຄັກແທ້. ຕົວລັອກນະ ຕົວລັອກອັນກະເບື້ອງຫັ້ນເດ້ ຄືມັນຊິສະເໝີກັນປັບໂລດ. ເອີ ລັອກມັນກະ ເພາະວ່າມັນບໍ່ໄດ້ ມັນມີແນວລັອກໄວ້ ມັນມີແນວລັອກ ມີແນວອັນນີ້ໃສ່. ບາດນີ້ເຫດຜົນບັດຊ່າງບ້ານເຮົາປູ ພື້ນມັນບໍ່ໄດ້ລະດັບ ຄັນຊິປູແຕ່ກະປູນກາວ ມັນຊິໝົດຫຼາຍເດ້ບາດນີ້ເນາະ. ພວກເຂົາອີ່ຫຍັງກໍປູບາງໆໜຶ່ງ ມີແຕ່ປູນກາວໄວ້ຕໍ່ ແລ້ວກໍປູນ ພວກເຂົາເທພື້ນໄດ້. ບາດນີ້ສົມມຸດໃສ່ແນວລັອກກໍຕອກເຂົ້າ ມັນງັດຂຶ້ນມາ. ຂອງເຮົານີ້ມັນບໍ່ໜານີ້ ເຮົາຢ້ານໄດ້ໃສ່ປູນກາວຄືເຈົ້າວ່າຢູ່. ເອີ ເພາະວ່າມັນເຫຼືອແຄ່ນີ້ ມັນເຫຼືອຊ່ຳນີ້ນະ 2 ເຊັນ. ເອີ ໃຫ້ປູນະເຫຼືອຊ່ຳນີ້ໄດ໋. ເພາະວ່າປະຕູເຮົານັ້ນເປັນປະຕູປລາສຕິກ ບໍ່ສາມາດທີ່ຈະວ່າ ເຂົາຊິຫຍັບຂຶ້ນອີກໄດ້ ເພາະວ່າປະຕູເຮົາມັນບໍ່ສາມາດຕັດໄດ້ແລ້ວ. ຈັ່ງວ່າເຮົາ ຈັ່ງວ່າຄັນອັນນັ້ນອີ່ຫຼີກໍຊິໃສ່ປະຕູກ່ອນ ປະຕູນະຊື້ມາແລ້ວຮຽບຮ້ອຍ ແຕ່ຍັງບໍ່ທັນໄດ້ໃສ່ ເພາະວ່າມັນຍັງ ມັນ ເຮົາກໍໄດ້ໜ້າຕ່າງ. ໂອ້ຍເນາະ ຄັນແມ່ນວ່າເຂົາມາປູກັບກະເບື້ອງ 60 ມັນ ຄັນປູບາງມັນປູຍາກເດ້ບາດນີ້ເນາະ. ຄັນຕ້ອງໃຊ້ແຕ່ປູນກາວດີດອກຊະ ປູນກາວຢ່າງດຽວ. ປາດໂທ້ ໝົດເຮືອນຊິໝົດເທົ່າໃດຊັ້ນນະ? ເຫັນບໍ່ ຢູ່ໄທເຂົາຊິໃຊ້ແຕ່ປູນກາວ ຊິໃຊ້ ສອບເທົ່າໃດປູນກາວນະ? ຮະ? ສອບລະ 200. ປາດໂທ້ 200. ນີ້ໄດ້ໃສ່ປະຕູ ເພິ່ນຊື້ມາລະເບິດລະສາມບານ. ແພງຢູ່ບໍ່ຊື້ມາ? ໂອ້ຍ ບານໜຶ່ງ 2000 ປາຍ. ໂອ້ຍ ມັນກໍວ່າຕ່ຳໂພດຢູ່ນີ້ແຫຼະ ຕ່ຳບໍ່ອ້າຍ? ຕ່ຳ ມັນຕ້ອງຢູ່ລະດັບເດີ ຢູ່ໝ່ອງນີ້. ຂະໜາດວ່າ ເຂົາກໍວ່າເຂົານູນໃຫ້ລະໄດ໋ ເຂົານູນຂຶ້ນໃຫ້ສູງເຕີບໄດ໋ ແຕ່ວ່າຄືຄວາມໝາຍຂອງເຮົານັ້ນ ອັນເທພື້ນຂຶ້ນມານີ້ ເພາະວ່າຊິໃຫ້ມັນປົກຄານ ທີ່ເພິ່ນວ່າປົກຄານໜ້ອຍບໍ່ຫຼາຍ ໃຫ້ມັນໄດ້ຈັກສອງຂໍ້ມື. ຄືຊິສັ້ນແທ້ນັ້ນນະ ປົກຄັນວ່າ 2 ແມັດປາຍ ບັດຂອງເຮົາຄືຍາວ ແຕ່ເຮົາກໍຕັ້ງໃສ່ຄານຄືກັນເດ້. ສູງອີ່ຫຼີເດ້ຂອງເຮົາ. ຈັກແລ້ວເຮີ້ຍ. ຊ່ຳ ມັນຊິສູງຊ່ຳລະດັບອັນຫຼັງອັນນີ້ແຫຼະ. ດຽວນີ້ນະ ສ່ວນ ຄືບໍ່ອີກ ບໍ່ລົງ. ສະຫຼຸບ ເວົ້າເລື່ອງວ່າແລ້ວນະ ເຮັດງານໝົດປີຊິຊ້ານະ ຄິດໄລ່ບໍ່ເປັນ ບໍ່ໄດ້ເກັ່ງຄິດໄລ່ ບໍ່ເຄີຍຄິດໄລ່. ສະຫຼຸບກໍມີຂໍ້ຜິດພາດຢູ່ຫຼາຍໝ່ອງຢູ່ເດ້ ເນາະພີ່ນ້ອງ. ນີ້ມັນເຂົ້າໂຄດຂ້ອຍ ອຸ້ຍ ອອກດອກແລ້ວ ຄືເປັນຈັ່ງຊີ້ ຊ່າງເພິ່ນມາຕີປະຕູຕ່ຳ ພໍດີງາມ. ບໍ່ໄດ້ກ້ຽນໃດ ເອີ ບໍ່ໄດ້ກ້ຽນໃດ ຈົນໄດ້ນູນໃດ. ເຮົາກໍຍໍຂຶ້ນສູງກວ່ານີ້ນະ ໃຫ້ມັນແທ້ນູນຂຶ້ນສູງກວ່ານີ້. ໃນໜາເຕີບບໍ່ເທ. ຫ້ວຍ ເຈົ້າກໍເບິ່ງຈາກຄານນີ້ຕິ. ບໍ່ສຳເລັດນີ້ບໍ່ຈັກ ມັນກໍອົມຫຼາຍເຕີບເດ້ນີ້ເນາະ ຈັກສຳເລັດ. ຫຼາຍເຕີບຢູ່ໃດ ເດ້ ຈະໄປເບິ່ງພຸ້ນ ທາງໜ້າບັນໄດພຸ້ນ ປົກຄານເຮີ້ຍ. ຄວາມໝາຍນະ ຢາກໃຫ້ປົກຄານ. ສູງເຕີບຢູ່ 7-8 ເຊັນ. ປະມານ 7-8 ເຊັນພຸ້ນລະ. ແລະ ອັນນີ້ໄດ້ໃສ່ອິດບລັອກຢູ່ບໍ່ອ້າຍ? ທຳໜ້າໃຫຍ່ມັນກໍໄດ້ໃສ່ ບໍ່? ກໍໄດ້ກໍ່ມາສອງໜ້າ ກໍ່ສອງໜ້າ. ກໍ່ສອງໜ້າ. ໄດ້ກໍ່ມັນກໍແນວອື່ນເນາະ. ຮະ? ວ່າມັນໜ້າໃຫຍ່ຂຶ້ນ. ນີ້ເຈົ້າສາບໜາ ສາບໜາກ່ອນ. ນ້ຳ ລົດມາແລ້ວ. ເອີ ເຮົາວ່າຊິເອົາລົງນີ້ໄດ໋ນີ້. ເອີ ອັນໃດ? ແກ້ວເຈົ້າຈອມ. ເອີ ແກ້ວເຈົ້າຈອມ. ຄືບໍ່ອອກສາຍນະ? ຈັ່ງວ່າເພິ່ນໄປເປີດປະຕູກ່ອນ. ແປງ ແປງນະ ເຮັດອັນນີ້ກ່ອນຈຶ່ງເວົ້າເຊົ້ານະ. ເອີ ໄປຢືມເງິນອ້າຍກ່ອນ. ພາກັນມາຫຍັງນີ້ເຈົ້ານີ້? ຫຶ? ໄປອອກ ຢຽບໄປ ໄປແລ້ວ. ດຶງອອກ. ລົດຫຍັງ ເຈົ້າວ່າລົດຊາຍເດີ. ມັນຊິໄປລົ້ມອີ່ຫຍັງ? ບໍ່ລົ້ມ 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 ດິນຖົມໜ້ອຍດຽວໜຶ່ງ ລວດໜ້າໜ້ອຍດຽວໜຶ່ງ. ຂະໜາດຄັນບັກໃຫຍ່ເຂົາຍັງເຂົ້າມາໄດ້. ສັ່ງຊາຍນຳເບົາຕອມພີ່ນ້ອງ ລົດໜຶ່ງ. ຕອດເອົາແລ້ວເນາະ ມາຕອດເອົາໄດ້ໄໝ? ບໍ່ ມັນໃຫຍ່ກ່ອນເລີຍ ມັນມີລູກຂອງຂ້າງໆ. ແພງແທ້ນັ້ນນະ. ເຮັດໃນນາພໍ່ອຸດນະວ່າກົກອີ່ຫຍັງ ກົກດອກໄມ້ ມັນຄືໃນນີ້ ຄືແບບປົກກະຕິແທ້ ຄັນດອກວ່າ. ເປັນຢ້ານມັນລົ້ມພີ່ນ້ອງ ເບົາຕອມວ່າ. ສັ່ງຊາຍມາລົງໃຫ້ອ້າຍມາແຕ່ງບົວໃຫ້ພີ່ນ້ອງເອີຍ. ທີແລກວ່າຊິບໍ່ແຕ່ງ ວ່າຢາກເກັບເງິນໄວ້ຊື້ກະເບື້ອງ. ຖອຍ ຖອຍໄປອີກ. ເອົາວາງນີ້ຕອມ ນີ້ ນີ້ ເອົາວາງນີ້. ພໍ ພໍ ຮະ ໂອ້ຍ ເຮີ້ຍ ກະຊິໂພດຊະ. ເສຍດາຍຫຍ້າອີກແລ້ວ ເສຍດາຍຫຍ້າອີກແລ້ວ. ສັ່ງຊາຍລົດນ້ອຍພີ່ນ້ອງ ບໍ່ໄດ້ສັ່ງລົດໃຫຍ່. ຮະ ເອົາ ເອົາເວົ້າ. ຮະ ໝາກແຕງນີ້ໃຊ່ ບໍ່ທັນໄດ້ເປັນຮອດໝາກ ທັນໄດ້ເປັນຮອດໝາກ. ມື້ແລງຊະ ໂພດຕອນນີ້ກໍຕາຍຕົວະ. ໄປບັນຄືມ ໄປບັນຄືມ ວ່າຊິໃຫ້ໄປບັນຄືມ. ບໍ່ເຫັນຊິສະເໝັນເດ້ ຢ້ານແຕ່ມັນລົ້ມ. ຊາຍລົດໜຶ່ງພີ່ນ້ອງ. ສະຫຼຸບແລ້ວລາວກໍໄດ້ແຕ່ງບົວຂ້າງນອກພີ່ນ້ອງ ເພາະວ່າເອື້ອຍຢາກສີກອັນນີ້ອອກ ເພາະວ່າອີ່ຫຍັງ ຊ່າງກະຈົກເພິ່ນວ່າໃຫ້ສີກພາຍໃນ 1 ເດືອນ ໃຫ້ສີກອອກ ກໍເລີຍວ່າ ກະເທີນລະໃຫ້ອ້າຍມາເຮັດຊະເນາະພີ່ນ້ອງ. ໂຕນີ້ນີ້ຄ່າຊ່າງຢູ່ປະມານ 4000 ປາຍໆເນາະ 4000 ຫາ 5000 ຊະເອົາ. ໂຕວົງກົບນີ້ ເພາະວ່າບໍ່ເອື້ອຍຊິແຕ່ງແຕ່ວົງກົບເດ້ພີ່ນ້ອງ ແຕ່ງແຕ່ວົງກົບ ແລ້ວກໍຄືຢາເນາະ ແລ້ວກໍມາແຕ່ງໂຕທາງໜ້ານີ້ ກະແລ່ນເສັ້ນຊື່ໆດອກ ບໍ່ໄດ້ຫຼາຍເນາະທຸກຄົນ. ແຕ່ວ່າໂຕເສົານີ້ວ່າຊິໄປອັນ ກູ້ເງິນອ້າຍພີ່ນ້ອງ ໄປຫາຢືມກັນ ໃຜໃຫ້ຢືມກໍໄດ້ເດີພີ່ນ້ອງເດີ. ຕອນນີ້ມັນຕ້ອງເປັນໜີ້ອະ ເຮັດເຮືອນນະ. ແມ່ເຮີ້ຍ ຂຶ້ນໄປປິດປະຕູນະເຮີ້ຍ ປະຕູໜ້າຕ່າງບໍ່ໄດ້ປິດເດ້ນະ. ນີ້ຖ່າຍນີ້ບໍ່? ຝາກເປັນກຳລັງໃຈໃຫ້ສອງເຖົ້ານີ້ເດີພີ່ນ້ອງ. FC ກໍຫຼາຍຄົນເພິ່ນກໍວ່າ ບ່າວເອື້ອຈະເສັດກ່ອນເພື່ອນ. ໂອ້ຍ ພີ່ນ້ອງ ເອົາຫຍັງມາແລ້ວ ເບິ່ງຂອງໝູ່ໂລດ ຈົນໄດ້ ຊິໄດ້ເລີກໄດ້ຍາມຂຶ້ນແລ້ວ ຂອງເພິ່ນພັດວ່າ ເຮົາກໍໄດ້ໃສ່ກະຈົກ ປະຕູອັນໃຫຍ່ກໍບໍ່ທັນໄດ້. ຄ່ອຍເຮັດໄປເລື້ອຍໆເນາະ. ມາ ສະບາຍດີເດີພີ່ນ້ອງ. ເຮີ້ຍ ຢາກມີເງິນຈັກ 3-4 ໝື່ນນີ້ມາທຸ່ມລົງນີ້ຖືວ່າແລ້ວ. ໂອ້ ບໍ່ແລ້ວເດ້ເນາະເຮີ້ຍ ກະເບື້ອງ. ຢ່າວ່າຢູ່ ກະເບື້ອງນີ້ ຊື້ກະເບື້ອງກະເບິດແລ້ວ 20,000 ຄ່າຕິດຄ່າອີ່ຫຍັງອີກ ໂອ້ ຄັນ 40,000 ຂຶ້ນ ສະເພາະກະເບື້ອງກັບທາສີຂ້າງໃນນີ້ກະ ໂອ້ຍ ທາສີຂ້າງໃນກະເພິ່ນກະຢາກໄດ້ແພງໆ ທາສີພາຍໃນຊື່ໆ ແລ້ວເພິ່ນຢາກໄດ້ 10,000 ກັບໂຕປະຕູໂຕນີ້ນະ ບໍ່ເອື້ອວ່າຊິໃຫ້ເພິ່ນຕິດເນາະ ເພິ່ນຢາກໄດ້ອີກ 5,000 ຄ່າຊ່າງນະ ບໍ່ເອື້ອກະເລີຍເລາະໆຖອຍໆເນາະ ຟັງເບິ່ງຊິແນວໃດ ຖາມເບິ່ງຫຼາຍໆຊ່າງກ່ອນ ເພາະວ່າລາຄາມັນກະສູງຫຼິ້ວຢູ່ນະ. ໝາກເຂົ້າໂພດກະໄດ້ ມື້ແລງຈັ່ງມາຫົດ ເຫຼືອເທົ່າໃດກະເອົາເທົ່ານັ້ນ. ໝາກເຂົ້າໂພດກະມື້ນີ້ນະພີ່ນ້ອງເອີຍ ເປັນດອກທາງພຸ້ນນະ ມາທາງນີ້ວ່າແມ່ນກະຕ້ອງກະແຕງ ໂອ້ຍ ຊິໄດ້ຄ່າເມັດຄືນຢູ່ບໍ່ເດ. ໄປພີ່ນ້ອງ ສະຫຼຸບເອື້ອກະຄືໃຫ້ອ້າຍເນາະ ບ້ານເຈຊີແຫຼະ ເປັນ ເພິ່ນມາແຕ່ງບົວໂຕນີ້ໃຫ້ເນາະ ມາແຕ່ງບົວໂຕນີ້ໃຫ້ ແລ້ວກະຄັນມີເງິນບໍ່ເອື້ອກະວ່າຢາກໃຫ້ເພິ່ນແຕ່ງເສົາ ທາງເບິ່ງ ໄປຫາກູ້ເງິນຊະກ່ອນ ຄັນບໍ່ເປັນໜີ້ກະບໍ່ແລ້ວນະທຸກຄົນ. ໄປຕາມນັ້ນລະພີ່ນ້ອງ.